ມື້ນີ້ໄປເລາະຕະຫຼາດມາ ໄດ້ກຸ້ງ ແລ້ວກະໄດ້ຫອຍແຄງມາແນວລະໜ້ອຍ. ກຸ້ງນີ້ຊິເອົາໄປລ້າງ ແລ້ວກະປອກເປືອກ ແລ້ວກະຊິເຮັດເປັນກຸ້ງແຊ່ນ້ຳປາກິນເດີ້. ແລ້ວໂຕນີ້ຫອຍແຄງນີ້ຂ້ອຍຊິເອົາໄປລ້າງ ແລ້ວກະເອົາໄປລວກຈ້ຳກັບແຈ່ວຊີຟູດກິນ. ສຳລັບຫອຍແຄງນີ້ໂຕໃຫຍ່ຂະໜາດສ່ຳ 3 ນິ້ວ 4 ນິ້ວພີ້ນະ. ກຸ້ງນີ້ກ່ອນຂ້ອຍຊິຊື້ ຂ້ອຍເຫັນມັນໂຕໃສຂະໜາດ ເປັນຕາແຊບຂະໜາດ ແລ້ວກະເມນູກຸ້ງແຊ່ນ້ຳປາເດ້ງມາໃນຫົວຂ້ອຍເລີຍ ກ່ອນຂ້ອຍຊິຊື້. ແລ້ວຂ້ອຍກະຊື້ມາ ແລ້ວກະປອກເປືອກອອກ ແລ້ວຈັດໃສ່ຈານແບບນີ້ ພໍດີເຕັມຈານເລີຍ ແລ້ວກະເອົາແຈ່ວຊີຟູດລາດໄປແບບນີ້ເລີຍ. ເຫັນແລ້ວຂ້ອຍກະນ້ຳລາຍໄຫຼເລີຍ. ສຳລັບຫອຍແຄງນີ້ຂ້ອຍລ້າງ ແລ້ວຂ້ອຍກະໄປຕົ້ມນ້ຳຮ້ອນໆ ເອົາຫົວສີໄຄໃສ່ ແລ້ວກະເອົາຫອຍແຄງລົງໄປລວກໜ້ອຍໜຶ່ງ. ຂ້ອຍຈະມັກແບບແດງໆແບບນີ້ ຂ້ອຍມັກສະໄຕນີ້ ກິນແລ້ວຂ້ອຍຮູ້ສຶກວ່າຫຍ້ຳແລ້ວມັນກຸບກຸບກຸບດີ ມັນເປັນຕາແຊບຫັ້ນນະ. ແກະເປືອກອອກໃຫ້ເຫຼືອແຕ່ເບື້ອງໜຶ່ງແບບນີ້ ຈັດໃສ່ຈານກະພໍດີເຕັມຈານຄືກັນ ແລ້ວກະແຈ່ວຊີຟູດລາດໃສ່ຄືກັນ. ຖ້າວ່າກິນໄປແຈ່ວຊີຟູດບໍ່ເຂັ້ມຂຸ້ນ ຂ້ອຍກະຊິເຕີມໄປໃນລະຫວ່າງກິນໄປເລີຍ. ແລ້ວໝົດໜ້າຕາມັນກະຊິອອກມາເປັນປະມານນີ້. ເຫັນແລ້ວຂ້ອຍນ້ຳລາຍໄຫຼ ນ້ຳລາຍແຕກເລີຍ. ຕອນນີ້ບໍ່ໄຫວລະ ຂໍກິນກ່ອນເດີ້. ຖ້າຜູ້ໃດເຫັນວິດີໂອນີ້ຕອນກິນເຂົ້າກະມາເດີ້ ມາກິນນຳກັນ ຫຼືບໍ່ຊັ້ນເຈົ້າກະໄປຊອກຫາແນວກິນເຂົ້າກິນນ້ຳເດີ້. ບໍ່ໄຫວລະ ມາກິນເລີຍ. ລອງເອົາກຸ້ງກ່ອນເລີຍຄຳແລກ. ຫວານຂະໜາດ ເນື້ອກຸ້ງກຳລັງດີ ໂຕບໍ່ນ້ອຍບໍ່ໃຫຍ່ເກີນໄປ. ແລ້ວກະໄປຊອກເອົາຜັກເຫຼືອຢູ່ຕູ້ເຢັນຫັ້ນແຫຼະ ພວກຫອມພວກຫຍັງເອົາມາກັບ. ກິນຄົນດຽວໄດ໋ມື້ນີ້ນະ ເມຍບໍ່ສະບາຍ ກະເລີຍວ່າເຮັດກິນຄົນດຽວ. ເມຍກະຢາກນຳ ແຕ່ວ່າກິນບໍ່ໄດ້. ນີ້ຫອຍແຄງໂຕໃຫຍ່ເດ້ ປະມານ 3 ນິ້ວ 2 ນິ້ວພຸ້ນໄດ໋ນີ້. ເນື້ອໂຄດກອບເລີຍ ກຸ້ງກະເນື້ອຫວານຂະໜາດ ກຸ້ງກະໄດ້. ຮູ້ສຶກວ່າໂຕນີ້ມັນໂຕມັນຢາກໃຫຍ່ໜ້ອຍໜຶ່ງ ເພີ່ມແຈ່ວຊີຟູດເຂົ້າໄປ. ສຸດໆລະສຳລັບຂ້ອຍສອງເມນູ ຫອຍແຄງ ກຸ້ງແຊ່ນ້ຳປາ ແລ້ວກະອີກເມນູໜຶ່ງຄືຫອຍນາງລົມ ໂຄດມັກເລີຍ. ນະ ບັງກ້ອງ ບັງກ້ອງ ຫຍັບໄປ ຫຍັບໄປ. ບໍ່ສະໃຈປານໃດ ກະເລີຍໄປເອົາບ່ວງມາສົດແຈ່ວຊີຟູດໃສ່ອີກ. ອໍ ຄັກຂະໜາດມື້ນີ້ ທັງເຜັດທັງຮ້ອນ ເຫື່ອກະເລີ່ມໄຫຼລະ ແຕ່ວ່າລົດຊາດນີ້ຄັກອີ່ຫຼີ. ໃຜມັກເອົາຫອຍແຄງ ກຸ້ງ ຫຼືວ່າຫອຍນາງລົມໄປເຮັດເມນູໃດ ຄອມເມັນບອກຂ້ອຍແດ່ເດີ້. ສຳລັບວິດີໂອນີ້ຊິຂໍຈົບໄວ້ພຽງເທົ່ານີ້ ເຈີກັນວິດີໂອໜ້າ ບາຍບາຍ.